ຕອນນີ້ເຮົາກໍຢູ່ຖະໜົນທາງຊິໄປທ່າງ່ອນເນາະ, ກໍມື້ນີ້ກໍຄິດວ່າຊິໄປກິນເຂົ້າແລງຢູ່ຮ້ານອັນທ້າວເຄນຄຳ. ເຮົາກໍບໍ່ໄດ້ມີໂອກາດໄປສະໜັບສະໜູນນ້ອງນົງຈັກເທື່ອເນາະ. ທີ່ຈິງແລ້ວເຮົາກໍວ່າຊິໄປສະໜັບສະໜູນເພິ່ນແຕ່ຕອນເພິ່ນເປີດຮ້ານໃໝ່ໆພຸ້ນລະ, ພັດບໍ່ມີໂອກາດ, ກໍຍັງວ່າຫາໂອກາດໄດ້ຍາກ. ກໍຊິມີໃຜໄດ້ໄປແດ່ ກໍເຮົາກໍບໍ່ຮູ້ຈັກ. ເອົາ ຕິດຕາມເດີ. ຕອນນີ້ເຮົາກໍມາຮອດມາເຖິງຮ້ານຂອງອັນນັ້ນ ເຄນຄຳ, ກໍຮ້ານເພິ່ນກໍຕິດກັບເຊເວັ່ນອີເລເວັ່ນເລີຍນີ້. ງ່າຍໆ ມາເດີ, ມາເຫັນເຊເວັ່ນອີເລເວັ່ນແລ້ວແປວ່າແມ່ນເລີຍນະ. ຮ້ານເພິ່ນກໍຢູ່ຈັ່ງຊີ້ລະ, ກໍເຫັນເພິ່ນຢູ່ຫັ້ນເດ້. ຈັກໜ້ອຍເຮົາກໍຊິໄປທັກທາຍເພິ່ນ. ວັນນີ້ກໍມາພໍ້ນ້ອງສາວມະນີຈັນເນາະ, ມະນີຈັນ. ສະບາຍດີມະນີຈັນ. ອ້າຍເຄນຄຳເພິ່ນນັ້ນນະ ເພິ່ນບີຊີ ບີຊີ. ໂອ້ ແມ່ຍັງເຮັດຂອງ. ເອົາ ສະບາຍດີເດີ, ບໍ່ຕ້ອງຈັບມືຈັບເຮັດໄປເລີຍ, ເອົາແບບງ່າຍໆເລີຍ. ໂດຍ ວ່າຊິມາຫາຍາມໃດກໍບໍ່ມີໂອກາດ, ມີແຕ່ໄປ. ດີແລ້ວ ໂອ້ຍ ຍັງວ່າ ດີແລ້ວເຫັນກັນ. ໂອ້ ດີລະ ສະຖານທີ່ໂຕນີ້ ຄັນຝົນບໍ່ຕົກ ແມ່ນ ມັນ ແປວ່າ ແມ່ນ ມື້ນີ້ມັນຝົນຕົກ ແບບມັນ ມັນຢາກຝົນຕົກໜ້ອຍດຽວ. ໂອ້ ອັນນີ້ເຂົາຮ້ອງຫຍັງນີ້ນະ? ອັນນີ້ຜັດຊີອິ້ວໂຕນີ້. ຜັດຊີອິ້ວບໍ? ໂດຍ ຈັກໜ້ອຍເຮົາກໍຊິໄດ້ອໍເດີ ຜັດຊີອິ້ວ. ໂດຍ ເຮົາມີສີ່ເມນູຊື່ດອກດຽວນີ້. ຍັງບໍ່ມີຫຼາຍເທື່ອ ຖ້າ ສີ່ເມນູຊື່ໆບໍ? ແມ່ນ ບໍ່ຈຳເປັນຫຼາຍ ບໍ່ຈຳເປັນຫຼາຍດອກ ບໍ່ຈຳເປັນຫຼາຍ. ເຫິງໆໄປມັນຊິເຮັດໄປເອງ ເກັ່ງໆໄປ ບໍ່ຈຳເປັນຫຼາຍ ເຮັດຫຼາຍຂຶ້ນໄປດອກ. ເຮົາເປີດນີ້ເປີດຈັກມື້ນີ້ນະ? ອາທິດໜຶ່ງແລ້ວ ອາທິດທີສອງໂຕນີ້. ບໍ່ ແຕ່ວ່າອັນນີ້ເປັນອາທິດທີສອງ ແຕ່ວ່າເຮົາເປີດຈັກມື້ນີ້ ອາທິດ? ໂອ້ ສະເກັດຈູເຮົາຈະເປັນ ເຈັດ ຫົກ Thursday Friday Saturday ກັບ Sunday. Thursday Friday and Sunday. ໂອ້ Monday Tuesday Wednesday ເຮົາຈະພັກ ຂອງເຮົາ ເຮົາມີຄອນເທັນເຮັດເດ້. ໂອ້ ເຮົາຢາກໄປຕັດຄລິບ ເຮົາ ຄັນເຮົາເຮັດຫຼາຍມັນແບບ ໄປເອົາສາມມື້ສີ່ມື້ກ່ອນເນາະ. Yeah ເພາະເຮົາມີຄອນເທັນຍັງຕິດຕາມນຳພວກໂຊຊຽວມີເດຍເຮົາຄືກັນ. ໂອເຄ ໂອເຄ Facebook YouTube ເຮົາຍັງຕ້ອງໄດ້ເອົາຄລິບອອກຄືກັນ. ເຂົ້າໃຈດີ. ເຮົາຢາກມີເວລາ. ໜ້າກິນຂະໜາດເນາະ ອ້າຍນ້ອງຊາຍນີ້ຊິດວັບໆໆ. ໂອ້ຍ ແບບນີ້ກໍພໍ ມັນກໍພໍໄດ້ ແຕ່ເຮົາກໍຮຽນເຮັດໄປ. ອັນນີ້ຂອງເຮົາວະ ໂຕນີ້ນະ? ຂອງເພິ່ນວະ? ຂອງເຈົ້າຂອງເຂົາເຈົ້າ. ອັນນີ້ມີນ້ອງ ນ້ອງຜູ້ຊ່ອຍຈັກຄົນ? ແມ່ນ assistant ຄົນດຽວ. ຜູ້ດຽວບໍ? ເພິ່ນ take order ໃຫ້ເຮົາ ແລ້ວກໍຈັດຫັ້ນຈັດນີ້ໃຫ້ເຮົາ. ແລ້ວກໍຖ້າມັນຊິເປັນໄປໄດ້ຫັ້ນນະ ຖ້າມັນ busy ເຮົາກໍຊິຢາກເອົາເຕົາອີກອັນໜຶ່ງ ແລ້ວກໍເອົາຄົນຜັດ ແລ້ວກໍສອນຄົນຜັດ. ຕອນນີ້ເຮົາເລີ່ມສາກ່ອນເນາະ ໄດ້ສອງທິດກໍຖືວ່າເກັ່ງຫຼາຍ. ແມ່ນ ດຽວນີ້ກໍກຳລັງເຮັດໄປ ກໍຕ້ອງໄດ້ ແບບມື້ last Sunday ກໍມີຄົນມາຫຼາຍ ບັດເຮົາເຮັດຄົນດຽວ ເຮັດບໍ່ໄຫວບໍ? ບໍ່ໄຫວ ບໍ່ໄຫວເລີຍ ບໍ່ໄຫວເລີຍ ເອົາຄົນດຽວນີ້ບໍ່ໄຫວເລີຍ. Sold out ເບິດເລີຍ last Sunday ເລີຍ. ດີໆ ເພາະວ່າສູດຂອງເຈົ້ານີ້ມັນເປັນຕາໜ້າກິນ ເພາະວ່າເບິ່ງຕອນໝີ່ ຕອນເຝີນະ ມັນແບບດຽວກັບທີ່ເຄີຍກິນຢູ່ອາເມລິກາຫັ້ນນະ. ແມ່ນໆ ເຮົາເຮັດເອົາສະໄຕເມກາມາ. ຄັບ ອ້າຍໄປເລາະເບິ່ງເລາະກິນມານີ້ ມັນຫາຕອນນີ້ຍາກເດ້. ແມ່ນໆ ມັນ ເຂົາເຮັດແຕ່ຕອນໃສໆນະ ບໍ່ເຂົ້າໃຈວ່າເຂົາເຈົ້າເຮັດແນວໃດ. ຕອນໃສໆ ມັນແບບ ມັນມືນໆນະ ມັນບໍ່ແມ່ນແນວນີ້. ອັນນີ້ເປັນຂອງທີ່ເຮົາເຄີຍກິນຢູ່ອັນນ່າ ອາເມລິກາຢູ່ນີ້ນະ. ກິນຢູ່ອາເມລິກາ ກິນຢູ່ເມືອງໄທ ແບບນີ້ແຫຼະ. ອັນນີ້ຜັດຊີອິ້ວບໍ? ລາວມີຜັດອັນນ່າ ຜັດຊີອິ້ວ ແລ້ວກໍ ຜັດຊີອິ້ວ ຜັດຂີ້ເມົາ ຜັດຂີ້ເມົາ ຜັດໄທກັບເຂົ້າຜັດ ຜັດໄທ. ແມ່ນ ເຂົາບໍ່ເສັ້ນ ແມ່ນ ເຂົາເອົາເສັ້ນໝີ່ມາເຮັດເນາະ. ຢູ່ນີ້ມັນກໍສະດວກຕົວະນ້ອງຊາຍ ເພາະວ່າມັນກໍມີເຊເວັ່ນອີເລເວັ່ນຢູ່ນີ້. ໂອ້ ຄົນມາຫຼາຍ ຄົນມາຫຼາຍ ຄົນເຮົາເຫັນເຮົາຄຸກແລ້ວເຂົາກໍຢາກ ໂອ້ ເຂົາວ່າຄືຫອມແທ້ ເຂົາວ່າ ເຂົາຢາກມາລອງຂອງເຮົາຄືກັນນະ. ອັນນີ້ສູດນີ້ຮຽນມາຈາກພຸ້ນຫວາ? ມາຈາກອາເມລິກາ ບໍ່ ມາຈາກໄທ. ຈາກໄທຫວາ? ນ້ອງຂະນ້ອຍໄປໄທ ໄປຮຽນ ໄປໄທ. ນ້ອງເຮົາ ລາວມີຮ້ານອາຫານເປັນ 10 ປີແລ້ວ ຢູ່ຮິວສຕັນ ຮ້ານລາວຊື່ບ້ານສົ້ມຕຳ. ບ້ານສົ້ມຕຳ. ຊື່ລາວຊື່ມິນດີ ລາວຢູ່ຮິວສຕັນດອກ. ລາວ 10 ປີແລ້ວລາວແລ່ນຫັ້ນນະ. ແລ້ວກໍລາວສອນເຮົາແບບ ສອນເຮົາເຮັດຊອສຫັ້ນນະ ເຮັດຈັ່ງໃດ ຊອສ stir fry ນີ້ ນີ້ກໍຊອສຜັດໄທໂຕນີ້. ມີແຕ່ສອງຊອສນີ້ stir fry ເຮົາ stir fry ຫຍັງຫຼາຍເບິດ stir fry ຫອຍແຄງ stir fry water spinach ອີ່ຫຍັງຫຼາຍເບິດນະ. ແບບຜັດໄທກໍເຮັດແຕ່ຜັດໄທອັນດຽວ. ເຮົາໃສ່ແກັສໂຕເນາະ ເຮົາໃສ່ໂປຣເພນເນາະ. ໂດຍ ໂປຣເພນ ໂດຍ ໃສ່ໂປຣເພນ. ໂອ້ ໂດຍ ໂປຣເພນມັນໜ້າຈະແຮງກວ່າ. ມັນແຮງ ໄຟ ໂອ້ ໄຟແຮງ. ເຮັດເຫິງໄປ ໃຫ້ຂະນ້ອຍຈັກ 2-3 ເດືອນນີ້ ເກັ່ງໆ ເຮັດໄວໆນີ້ກໍຊິພໍລອດຢູ່ເນາະ. ມາຈາກໃສ? ມາຈາກ Portland Oregon. Portland Oregon. ໂອ້ ໄປຢູ່ຫັ້ນເຫິງແລ້ວບໍ່? ໂອ້ ໄດ້ດົນແລ້ວ. ໂອ້ ບາດນີ້ເຮົາກໍ ມາໃຊ້ຊີວິດກໍທ່ຽວໄປທ່ຽວມາ. ມາຢູ່ນີ້ເລີຍບໍ່ພໍ່? ຢູ່ນີ້ເລີຍກໍວ່າແມ່ນ. ຢູ່ນີ້ຫຼາຍກວ່າ ເຮົາກໍໄປຢູ່ໄປອາເມລິກາກໍກັບໄປຢູ່. ຕອນນີ້ກໍຕອນຄົນບໍ່ມີຫຼາຍນີ້ ເອົາເລີຍ ເອົາໃຫ້ອາຍໂລດ. ເຮົາຊິເອົາຫຍັງນີ້ນະ? ຜັກຂີ້ເມົາ ອັນນີ້ແມ່ນເມຍເດ້ນະ ຜູ້ຈັບມືກ່ອນເປັນເມຍ. ຜັກຂີ້ເມົາ. ໂອ້ ຍັງຜັກຂີ້ເມົາຫວາ? ໂອ້ ຍັງຊິເຮັດໃຫ້ເຂົາເຈົ້າອັນໜຶ່ງ ເຂົາ ເຮັດກ່ອນໂລດ. ຜັກໄທ ຜັກໄທອັນໜຶ່ງ ເຫັນບໍ່? ບີຊີເດ້ເນາະ ຕອນນີ້ເນາະ. ຜັດຂີ້ເມົາ ແລ້ວຜັດຊີອິ້ວ ເອົາ ຊິເອົາຜັດຊີອິ້ວ ເລີຍນີ້ນະ. ໄລຟ໌ໂຊວັນນີ້ ຜັດຂີ້ເມົາ. ຂີ້ເມົາ ເຜັດຢູ່ວ່າ ໂຈແກ້ວມັກ. ແມ່ນ ລວກມັນກໍລ້າງ ມັນກໍ ແມ່ນແຫຼະ ແມ່ນແຫຼະ ໄວ. ຜັກອີ່ຫຍັງມັນກໍໄວ ມັນກໍລ້າງຄາວອີ່ຫຍັງອີກ. ເຮົາຍັງບໍ່ໄດ້ເກັ່ງກັບໄຟເທື່ອ. ຈັກໜ້ອຍນີ້ໄດ້ຕ້ອງການຄົນຊ່ວຍຫຼາຍຄົນໄດ໋ນີ້ນະ. ແມ່ນໆ ຈັກໜ້ອຍ ບໍ່ໄຫວເດ້ຜູ້ດຽວນີ້. ເຮັດຜູ້ດຽວບໍ່ໄຫວເລີຍເນາະ. ວ້າຍ ບໍ່ແລ້ວ ສ່ວນຫຼາຍ ສອງໝໍ້ແລ້ວບັດນີ້. ສອງໝໍ້ ແມ່ນ. ສອງໝໍ້. ແບບເຮົາເຮັດແບບນີ້ ແບບໄກ່ມັນກໍຊິຂອບ ມັນກໍຊິແຊບເນາະ. ມັກໝ່ອງຈິກໆໆນີ້ນະ. ມັກແບບນັ້ນບໍ່? ເຮົາເຊັດ ເຮົາ ພໍໃຫ້ມັນແຕກຫັ້ນນະ. ມັນຕິດກັນເສັ້ນອັນນັ້ນ ເຮົາເຊັດໃຫ້ມັນແຕກ ໃຫ້ມັນແຕກ ໃຫ້ມັນເບຣກ. ເຄນ ເຈົ້າເອົາເສັ້ນນີ້ມາແຕ່ໃສ? ມັນຫາຢູ່ໃສ ເສັ້ນແບບນີ້ນະ? ຫາຍາກເລີຍ ບໍ່ຄ່ອຍເຫັນ. ມັນຫາຍາກ ບັດເຮົາຮູ້ຄົນເຮັດ. ຜັກສະອິ້ວ ມັນບໍ່ມີ bell pepper ຢູ່ເມືອງລາວເນາະ. ຂ້ອຍຕ້ອງໃສ່ແຕ່ pepper ສ່ວນຫຼາຍມັນເປັນສີແດງດອກ ສີແດງໆ ແບບ bell pepper ຂ້ອຍໃສ່ສີແດງຫັ້ນນະ ມັນສີງາມເດ້. ຄັນຢູ່ເມກາແມ່ນບໍ່? ເພິ່ນໜ້າຈະຮູ້ຈັກ. ແມ່ນ ຢູ່ນີ້ບໍ່ມີ bell pepper ແພງ ແພງ ແພງ. ເຮົາລຶ້ງແບບນັ້ນ ເຮົາເຮັດສະໄຕເຮົາ. ເພາະວ່າຢ້ານມັນເປືອກຕົ້ນທຶນນະ. ມັນ ເຮົາກໍໃສ່ແບບໃໝ່ໆຕະຫຼອດ. ແມ່ນ ອີ່ຫຍັງເຮົາກໍໃສ່ສົດເລີຍນະ ແບບຄູ່ມື້ເຮົາ ຂອງຜັກເຮົາຖິ້ມເບິດ ເຮົາແບບສະໄຕເມກາເລີຍ ເຮົາບໍ່ຢາກ ແມ່ນແຫຼະ ບໍ່ຢາກ ມັນລົດຊາດມັນແຊບກວ່າຂອງສົດຫັ້ນນະ. ຈັກໜ້ອຍເຈົ້າຊິມີແຟຣນໄຊແລ້ວນີ້ ນ້ອງຊາຍ ເຈົ້າໄດ້ມີແຟຣນໄຊຂອງເຈົ້າໄດ້ຕໍ່ໄປ. ມີແຟຣນໄຊຫວາ? ໂອ້ຍ ເອົາ medium spicy. ໂອ້ຍ ໂອເຄ ແນ່ນອນໄດ້ ຕາມເບິ່ງນີ້ໄດ໋ ມັນຕ້ອງມີໄດ້ນີ້ໄດ໋. ປາດີໂດ ບໍ່ຮູ້ ບໍ່ແນ່ເດ້ເນາະ. ໂອ້ຍ ມັນບໍ່ແນ່ ມັນບໍ່ແນ່. ເຮັດໄປ ເຮັດຮຽນໄປຫັ້ນແຫຼະ ເຮົາກໍ ນີ້ ເຂົາໃສ່ຜັກກະເພົາ ບັດເຮົາໃສ່ເບໂຊ ເບໂຊມັນກໍຫອມ ມັນກໍຫອມດີ. ເຮັດເບໂຊມັນຫອມກວ່າຜັກກະເພົາຈ້ອຍ ຂ້ອຍມັກເບໂຊດີກວ່າ. ໃສ່ high heat ເລີຍຕານີ້ ຜັດເລີຍຕານີ້. ແລ້ວແລ້ວ ຮຽບຮ້ອຍແລ້ວຕານີ້ ເຫັນບໍ່? ອັນນີ້ແມ່ນຜັດຂີ້ເມົາບໍ່? ຜັດຂີ້ເມົາໂຕນີ້ ຈັກໜ້ອຍຊິເຮັດຜັກຊີອິ້ວໃຫ້ລະ. ເຈົ້າເອົາຜັດຂີ້ເມົາກັບຜັກຊີອິ້ວແມ່ນບໍ່? ເອົາ ຍັງວ່າມີເອົາຜັດຂີ້ເມົາ. ໂອເຄ ເຮົາຊິເອົາຜັດຊີອິ້ວ. ໂອເຄ ຄືວ່າຕອນນີ້ເຮົາກໍຢູ່ອັນນ່ານຳນ້ອງນາງມະນີຈັນເນາະ ກັບແມ່ຕູ້ພໍ່. ຕອນນີ້ເພິ່ນກໍກຳລັງອັນນ່າໄລຟ໌ກັບຕູ້ພໍ່ຢູ່ເດ້ນີ້ນະ. ເວົ້າເລື່ອງສຸຂະພາບ ສຸຂະພາບເພິ່ນກໍເລີ່ມດີແຂງແຮງມາແລ້ວ. ປາຕິຫານມີຈິງແລ້ວ. ປາຕິຫານມີຈິງເດີ ສຸຂະພາບເພິ່ນຊິດີແລ້ວນີ້ນະ. ໄປຫວັງວ່າເພິ່ນກັບມາລາວໃນໄວໆນີ້. ແມ່ນ. ເຮົາກໍໃຫ້ກຳລັງໃຈຊ່ອຍຢູ່ຕະຫຼອດ. ສູ້ເດີຕູ້ເດີ ສູ້ເດີ ສູ້. ນັ້ນແຫຼະເວີຍ. ຮະ? ປານຜູ້ບ່າວນ້ອຍ ປານຜູ້ບ່າວນ້ອຍ. ເມຍຂ້ອຍວ່າປານຜູ້ບ່າວນ້ອຍຊະເລີຍຕູ້ເອີຍ. ກໍບໍ່ສ່ຳເຈົ້າແຫຼະເນາະ. ເອົາດີໆ ເພິ່ນວ່າບໍ່ສ່ຳເຈົ້າແຫຼະ ເພິ່ນວ່າ. ໂອ້ ມັນບຸນວາສະໜາ ບຸນວາສະໜາ. ເຂົາວ່ານະ ບຸບເພສັນນິວາດເດ້. ແມ່ນ ແມ່ນ ແມ່ນ. ບັດເຮົາ ຄັນມີໂອກາດເຈີກັນເດີ ເຈີກັນເດີ. ຊູສອງນິ້ວແດ່ ຊູສອງນິ້ວແດ່ ຊູສອງນິ້ວນີ້ ຊີ້ສອງນິ້ວແດ່ ສອງນິ້ວນີ້ ຊູໂລດນີ້ນະ ຊູຂຶ້ນເດີ. ໂອ້ ປ່ຽນທາງກ່ອນ. ໂອເຄ ເອົາ ສູ້ ໂອເຄ ໂອ້ ສູ້ ສູ້. ນີ້ຂ້ອຍພັດເຮັດວັນນີ້ໄດ້ຂ້ອຍນະ ນີ້ຂ້ອຍນະ. ແນ່ ດີໃຈນຳເດີ ດີໃຈນຳ. ນີ້ໆ ທຸກຄົນ ມື້ນີ້ເຮົາມີອັນອາຫານ ນີ້ເດ້ ຜັດຊີອິ້ວ ຜັດຊີອິ້ວແນ່ ຈະມັກນະພໍ່ ຜັດຊີອິ້ວນີ້ນະ. ນີ້ແມ່ນນະ ຜັດຊີອິ້ວຢູ່ຮ້ານເຄນຄຳນີ້ນະ ເພິ່ນເອົາຈອກໆໆຢູ່ໃນ ບໍ່ໄດ້ຍິນສຽງໝໍ້ດັງບັກແຮງໆນັ້ນນະ. ບໍ່ໄດ້ພັກໄດ້ຜ່ອນເລີຍເດ້ຫະ. ເອົາ ນີ້ ເອົາ ມານີ້ຈານນີ້ຊະນະ. ໂດຍ ເຂົ້າຜັດນີ້ເອົາມາກິນ. ໂດຍ ປາຕິຫານມີຈິງແລ້ວ ໜ້າຊໍ້ໜ້າໃສເຮັດອ່ອງຕ່ອງຢູ່. ໂຊກດີເນາະ ມື້ນີ້ເຮົາມາອັນຮ້ານອ້າຍນ້ອງຊາຍເນາະ ຮ້ານອ້າຍເຄນຄຳ ກໍພໍດີມາພໍ້ນ້ອງສາວແກ້ວເນາະ. ໂດຍ ເພິ່ນ ກໍສ່ວນຫຼາຍເພິ່ນກໍມາພັກຢູ່ໂຮງແຮມ ອາມາຣີ ອາມາຣີ ອາມາຣີຕະຫຼອດເນາະ. ກໍພໍດີໃຈຫຼາຍ ແຕ່ວ່າເຫັນ ເຮົາກໍເບິ່ງ ເຮົາກໍເປັນ FC ຂອງເພິ່ນໃດ໋ ກໍຕິດຕາມເພິ່ນຕະຫຼອດ ກໍເບິ່ງຄລິບຂອງເພິ່ນ. ຄັນຊິເວົ້າກໍຕ່າງຄົນຕ່າງເປັນ FC ກັນເນາະ. ແມ່ນໆ ເຮົາຕ້ອງ ຄືວ່າແປວ່າເບິ່ງຊ່ວຍເຫຼືອເຊິ່ງກັນແລະກັນເນາະ ວ່າມີຫຍັງເກີດຂຶ້ນມາກໍເບິ່ງເຫັນນຳກັນຫັ້ນນະ. ແມ່ນແລ້ວ. ໂອ້ ດີໃຈຫຼາຍ. ເປັນສັ່ງຫຍັງມື້ນີ້ນະ? ອັນຊິມລາດຍາດກິນຂອງນ້ອງ. ໂອ້ ຍາດກິນຂອງນ້ອງ. ແບ່ງກັນກໍໄດ້. ສັ່ງຜັດໄທ ແຕ່ວ່າດຽວເພິ່ນກຳລັງເຮັດຢູ່ ແຕ່ຕອນນີ້ກໍຍາດກິນຂອງນ້ອງ. ເຫັນຄຳເພິ່ນເອົາ ໄດ້ຍິນແຕ່ສຽງອັນບວກກັບອັນນັ້ນໃສ່ກັນປ້ອງແປ້ງປ້ອງແປ້ງຢູ່. ກໍດີໃຈໄດ໋ ໄດ້ຍິນນາງມະນີຈັນວ່າ ໂອ້ ອ້າຍລຽບລາວກໍຊິໄປ ວ່າລາວຊວນໄປມາພໍ້ກັນຕອນ 5 ໂມງເຄິ່ງເນາະ ວ່າ. ຂ້ອຍຫັ້ນຕັ້ງໃຈຢາກມາຫຼາຍເທື່ອແລ້ວ ແຕ່ມາບໍ່ຮອດຈັກເທື່ອ ເພາະວ່າມັນຍາກເນາະ ກໍຊິວ່າມັນກໍໄກເນາະ ຢູ່ອາມາຣີມານີ້ຫັ້ນນະ. ດີແລ້ວ ຍາມບໍ່ຮອດ ໃຫ້ມັນຈະມາຮອດພໍ້ກັນບາດດຽວ. ແມ່ນ ແມ່ນ ສະແດງວ່າມື້ນີ້ຫັ້ນເປັນມື້ດີ ມື້ດີ ພໍ່ຕູ້ພໍ່ກໍອາການດີຂຶ້ນ. ພໍ່ຕູ້ພໍ່ກໍອາການດີຂຶ້ນ. ດີໃຈ ດີໃຈ. ກໍດີ ດີໃຈນຳຫຼາຍ. ກໍດີລະ ມື້ອື່ນນີ້ ແຕ່ວ່າຍັງບໍ່ໄດ້ກັບເທື່ອເນາະ ມາຕັ້ງແຕ່ ຫາກໍມາຮອດມື້ນີ້ ຮອດມື້ນີ້. ອອກຈາກທ່າແຂກຫັ້ນ 9 ໂມງ ແລ້ວກໍມາຮອດນີ້ປະມານ 2 ໂມງ ເກືອບ 3 ໂມງແລ້ວໃດ໋. ກໍບໍ່ຮອດ 6 ຊົ່ວໂມງເນາະ ເພາະວ່າຫົນທາງມັນດີແລ້ວ. ທີ່ບໍ່ດີຫັ້ນປະມານ 20 ຫາ 30 ນາທີ. ສ່ວນຫຼາຍຫຼັງຈາກຊິເຂົ້າວຽງນີ້ ມັນທາງບໍ່ຄ່ອຍດີປານໃດ ແມ່ນບໍ່? ອັນທາງແຖວບ້ານນອກພັດດີໃດ໋. ແມ່ນ ທາງໄປທ່າແຂກນະ ຄັກໆໃດ໋. ໂອ້ ທ່າແຂກ ງາມໃດ໋. ໄປປີກາຍນີ້ກໍວ່າດີ ທ່າແຂກກໍໄດ້. ອູ້ ເຈົ້າ ປີນີ້ຍັງບໍ່ທັນໄປແມ່ນບໍ່? ຕ້ອງໄປ. ຄິດວ່າກັບມາແຕ່ພຸ້ນສາກ່ອນ ຊິໄປໃຕ້ຢູ່. ໄປກໍ ຊິໄປແວ່ໄປກິນກາເຟເດີ. ກໍຕ້ອງໄປແວ່ແຫຼະເນາະ. ໂອ້ ບໍ່ໄປກໍຜິດແຫຼະເນາະ. ໄປແທ້ ໄປແທ້. ບໍ່ໄປກໍບໍ່ຖືກຕ້ອງແຫຼະເນາະ. ໄປແນ່ນອນ. ໄປຮອດທ່າແຂກບໍ່ແວ່ກໍບໍ່ຄືແຫຼະເນາະ. ໄປກິນກາເຟ ໄປແທ້. ວ່າເປັນອ້າຍເປັນນ້ອງກັນແລ້ວກໍຕ້ອງແວ່ແຫຼະ. ດີໆ ເຮົາມາພໍ້ກັນ ຍັງວ່າມັນບໍ່ມີໂອກາດເນາະ. ຍັງວ່າ ບໍ່ມີໃດ໋ ມັນຕ່າງຄົນຕ່າງຢູ່ເນາະ. ຄັນຊິວ່າ ບາງຄົນເຂົາວ່າ ຢູ່ປະເທດລາວ ຄືບໍ່ໄປຫາຜູ້ນັ້ນແດ່ ຄືບໍ່ໄປຫາຜູ້ນີ້ແດ່. ເຮົາຫັ້ນຢາກໄປ ແຕ່ມັນໄປບໍ່ໄດ້ ມັນບໍ່ແມ່ນໃກ້ໆ ຄືແຂວງສະຫວັນນະເຂດ ແຂວງທ່າແຂກ ຈັ່ງຊີ້ ເພື່ອຊິມາຫາກັນ. ແມ່ນໆ. ແລ້ວກະຕ່າງຄົນກໍຕ່າງໄປເຮັດຫັ້ນເຮັດນີ້ແດ່ ບໍ່ແມ່ນວ່າມັນຊິພໍ້ກັນໄດ້ງ່າຍໆຫັ້ນນະ. ບາງຄົນກໍບໍ່ເຂົ້າໃຈວ່າ ເອົ້າ ບໍ່ໄດ້ເຮັດວຽກອີ່ຫຍັງ ເປັນຫຍັງຊິໄປບໍ່ໄດ້ ຈັ່ງຊີ້ນະ. ເອົ້າ ແມ່ນຢູ່ ບໍ່ເຮັດເນາະ ບາງທີມັນກໍຄາຫັ້ນຄານີ້. ຄົນດັງເດ້ນີ້ FC ເພິ່ນ. ໂດຍ ແລ້ວກໍອັນ ຝາກກົດ ສວຍໂອກາດເລີຍເນາະ ໄລ ຕິດຕາມເພິ່ນແດ່. ເປັນ ຄັນວ່າໝູ່ຄູ່ບໍ່ ພີ່ນ້ອງປ້ອງປາຍບໍ່ສະໜັບສະໜູນ ເພາະວ່າພວກຊ່ອງຂອງພວກເຮົາກໍໄປຍາກ. ແມ່ນ. ອັນ ຈະເວົ້າໃຫ້ຟັງເນາະ ທີ່ເຮັດໃຫ້ມາເປີດຊ່ອງ ຄວາມຈິງຫາເປັນຄົນທີ່ແບບບໍ່ຄ່ອຍຢາກອອກສັງຄົມ ບໍ່ຄ່ອຍຢາກໃຫ້ຄົນຮູ້ຈັກ ບໍ່ຄ່ອຍສຸງສິງກັບໃຜປານໃດ. ແຕ່ວ່າຕອນຊິພາພໍ່ມາປະເທດລາວຫັ້ນນະ ປີ 2020 ເນາະ ເຂົາກຳລັງເລີ່ມໂຄວິດ ແລະ ສາມີຫັ້ນບໍ່ແມ່ນຄົນລາວ ສາມີຫັ້ນເປັນຄົນຟີລິບປິນ. ເພິ່ນກໍບໍ່ຮູ້ຈັກກ່ຽວກັບປະເທດລາວເນາະ ເພິ່ນວ່າປະເທດລາວເປັນຈັ່ງໃດ ແບບປະເທດໄທເຂົາຍັງເຫັນຢູ່ຕະຫຼອດເນາະ ເບິ່ງໜັງເບິ່ງອີ່ຫຍັງ ແຕ່ວ່າປະເທດລາວນີ້ຄົນບໍ່ຄ່ອຍຈະສົນໃຈຫັ້ນນະ. ເຮົາກໍເຂົ້າໄປເບິ່ງຂໍ້ມູນ ບອກລາວວ່າ ເຈົ້າເຂົ້າໄປຢູທູບ ເຈົ້າເຂົ້າໄປໄທຄຳວ່າລາວ ມັນກໍຕ້ອງພັອບອັບ ແລະ ມັນຕ້ອງມີອີ່ຫຍັງຈັກຢ່າງແຫຼະໃຫ້ເຈົ້າໄດ້ເບິ່ງຫັ້ນນະ ວ່າຄົນລາວຢູ່ປະເທດລາວໃຊ້ຊີວິດຈັ່ງໃດ ຖະໜົນຫົນທາງ ເຮືອນຊານບ້ານຊ່ອງເປັນຈັ່ງໃດ ຈັ່ງຊີ້ນະ. ປາກົດວ່າເຮົາເຂົ້າໄປກໍບໍ່ມີ ຊ່ວງນັ້ນມັນຍັງບໍ່ທັນມີຄົນທີ່ແບບກັບມາ ຄົນປະເທດນອກຄືເຮົາກັບມາປະເທດລາວແລ້ວ ເຂົາຊິມາເປີດຊ່ອງຢູທູບ ຊິມາແບບເວົ້າຫັ້ນເວົ້ານີ້ໃຫ້ຄົນອື່ນຟັງ ມັນບໍ່ມີເດ້ເນາະ. ແຕ່ກີ້ມັນໜ້ອຍອີ່ຫຼີເນາະ ບໍ່ມີ ບໍ່ມີ ຫາບໍ່ມີໃຜອີ່ຫຼີ ແມ່ນແຫຼະ. ຂ້ອຍກໍຍັງ ຄູ່ມື້ນີ້ຂ້ອຍກໍຍັງດີໃຈວ່າ ສະໄໝນີ້ດີເນາະ ແບບຫຼາຍໆຄົນທີ່ກັບມາປະເທດລາວກະເອົາຊີວິດໂຕເອງມາໃຫ້ຄົນອື່ນໄດ້ຮັບຮູ້ນຳຫັ້ນນະ ວ່າ ເຮົາມາປະເທດລາວ ເຮົາພໍ້ຫຍັງແດ່ ມັນເປັນຈັ່ງໃດແດ່ ມັນມີອຸປະສັກຫຍັງແດ່ ມັນດີຈັ່ງໃດ ມັນບໍ່ດີຈັ່ງໃດຫັ້ນນະ. ສະໄໝນັ້ນບໍ່ມີ. ແມ່ນແຫຼະ. ກໍເລີຍເຮັດໃຫ້ ຄັນເຮົາມາເປີດຊ່ອງຢູທູບນີ້ກໍດີເດ້ເນາະ ຄົນອື່ນຊິໄດ້ເປັນປະໂຫຍດສຳລັບຄົນອື່ນ ຜູ້ທີ່ເຂົາຄິດຢາກມາຄືເຮົາຫັ້ນນະ. ແມ່ນນະ ໃຫ້ມັນເປັນປະໂຫຍດວ່າຊັ້ນ ສຳລັບອັນນ່າສັງຄົມທາງໄກ ເພາະວ່າໂດຍສະເພາະພວກທີ່ໄປຢູ່ຕ່າງປະເທດເນາະ. ແມ່ນ. ຄືວ່າຄັນໄດ້ມາແຖວທ່າແຂກກໍຢ່າລືມແວ່ເພິ່ນເດີນະ ກິນກາເຟ. ໄດ້ ກິນກາເຟແຄມຂອງ. ເພິ່ນເວລຄັມ ເປັນແຄມຂອງ. ເວລຄັມທຸກຄົນ. ຄັກຫຼາຍ ເຄນຄາໄວ້ເຫຼືອ ອັນນີ້ເປົ່າວ່າງເລີຍນີ້ນະ. ຍັງເຫຼືອແຕ່ ໂອ້ ຂອບໃຈຫຼາຍເລີຍ. ນີ້ເຫຼືອແຕ່ເທົ່ານີ້ເດ້ນະ. ໂອ້ຍ ເຫຼືອເທົ່ານີ້ນີ້ນະ ສຸດຍອດເລີຍວ່າ. ໂອ້. ແຊບຫຼາຍ. ສູດແບບໂບລານ ແບບດັ້ງເດີມກໍວ່າແມ່ນ. ແມ່ນ ແບບ ໂອ້ ຂອບໃຈຫຼາຍ ທີ່ມາຊ່ອຍມາ. ເບິ່ງດູ ຄົນມາຫຼາຍ ສະໜັບສະໜູນຮ້ານລາວຫຼາຍເດີ. ໄຫວບໍ່ນໍ ອ້າຍນ້ອງຊາຍເຄນຄຳນີ້ເນາະ ມື້ນີ້ໄຫວບໍ່ເວີຍ? ເອົາ ມື້ນີ້ໄດ້ຂາຍຈັກອໍເດີນີ້ ປົກກະຕິນີ້? ຂາຍຈົນເບິດແຕະໜຶ່ງແຫຼະ ຈົນແຕະໜຶ່ງກໍ 30 ແຫຼະເນາະ. ເກືອບວາງ 30 ນີ້. 30 ອໍເດີເນາະ. 30 ອໍເດີແຫຼະ. ແມ່ນ. ໂອ້ ໄປລອດແລ້ວຊັ້ນນະ. ມາເປີດ 4 ໂມງ. ຈັກໂມງດຽວນີ້ນະ? ຈັກໂມງດຽວນີ້? 7 ໂມງ. 7 ໂມງ. 4 ໂມງ 8 ໂມງ 4 ຊົ່ວໂມງເນາະ ເຮັດ 4 ຊົ່ວໂມງໝົດ 30 ອໍເດີ. 30 ອໍເດີແຫຼະ. ເມື່ອຍແຂນເດ້ນີ້ເດີ. 30 ອໍເດີນະ. ເມື່ອຍບໍ່ໄດ້ ເມື່ອຍບໍ່ໄດ້. ເມື່ອຍບໍ່ໄດ້ເນາະນີ້. ແມ່ນແຫຼະ. ພັກບໍ່ໄດ້ ຍັງຊິ 3 ອໍເດີໃຫ້ຢູ່ໂດຍ. ແນ່ ເອົາອີກ ເຈົ້າໂຈເດີນີ້ນະ ສາມອໍເດີ ເອົາ. ແຊບ ໂອ້ ຂອບ ຮະ? ຂ້ອຍຮູ້ແລ້ວວ່າເຈົ້າຂາຍດີຍ້ອນຫຍັງ. ຍ້ອນ ເຈົ້າຂາຍດີນຳຄົນເສີບ. ແມ່ນ. ໂອ້ ຄົນເສີບບໍ່? ເປັນຄົນເສີບ. ຄົນເສີບ ແມ່ນ. ຕ້ອງເອົາຄົນງາມໆມາເສີບ ຈັ່ງຂາຍດີນະ. ແມ່ນແລ້ວ ຄັນຄົນງາມນີ້ມີຄົນຊື້ຫຼາຍເດ້. ແມ່ນ ຄົນຊື້ນຳຄົນງາມ. ຄົນງາມ. ພັດເພິ່ນລົດຊາດບໍ່ຄ່ອຍດີ ກໍຍ້ອນມີຄົນຢູ່ຂ້າງໆ. ແມ່ນ ແມ່ນ ແມ່ນ. ຮູ້ເດີວ່າຊິໄດ້ຂາຍດີຂະໜາດນີ້ບໍ່. ອໍ ມີແຕ່ ນີ້ກໍມີໂອກາດໄດ້ມາ ເຫັນຄຳ ອັນນີ້ເຮົາ ສະຖານທີ່ເຮົາເຊົ່າເຂົາເຈົ້າຫວາ? ໂດຍ ເຊົ່າເຂົາ. ເຊົ່າຫຼາຍປານໃດເນຍ? ເດືອນລະລ້ານໜຶ່ງ. ເດືອນລະລ້ານບໍ? ແຕ່ເຮົາຕ້ອງໄດ້ເສຍ ແມ່ ຄ່ານ້ຳຄ່າໄຟຊ່ອຍເຂົາ. ຄ່ານ້ຳຄ່າໄຟຊ່ອຍເຂົາເຈົ້າ. ແມ່ນ ຊ່ອຍແສນ ສີ່ແສນຫຍັງ. ມື້ນີ້ 30 ອໍເດີນີ້ກໍສະຫຼຸບແລ້ວມັນປະມານ 2 ລ້ານປາຍພຸ້ນເດ້ນີ້ນະ. ປະມານນັ້ນແຫຼະ. ກໍເກືອບຫັ້ນແຫຼະ. ເກືອບໄດ້ນະ. ສ່ຳນັ້ນ. ບໍ່ໄດ້ພັກເລີຍ ເຫື່ອແຕກ ເຫື່ອແຕກ. ເຫື່ອແຕກເລີຍແຫຼະແມ່. ມື້ນີ້ອາກາດດີຊື່ໆເດ້ນີ້ເນາະ. ອາກາດດີຊື່ ແມ່ນ. ຄັນມັນຮອດອີ່ຫຼີນີ້ ໂອ້ຍ ເຫື່ອເຮົາແຕກເລີຍນະ. ອັນນີ້ມັນກະບໍ່ຮ້ອນປານໃດນະ. ກະດີໃຈທີ່ວ່າເຫັນອັນນ່າ ທຸລະກິດຂອງອ້າຍນ້ອງຊາຍໄປໄດ້ດີ ຂາຍດັບຂາຍດີ ຄົນກະມາ ຄິດວ່າໝົດມື້ນີ້ນະ 30 ອໍເດີ. ໂອເຄ ໂອເຄ ໄຂ່ໄກ່. ເຮັດທຳມະດາ. ເຮົາກະຊິໄດ້ປິດວິດີໂອໄວ້ພຽງເທົ່ານີ້ເນາະ. ຂອບໃຈຫຼາຍໆເດີ ທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ. ປາເມັນໜຶ່ງກໍໄດ້.